ເຮົາກໍບໍ່ມີເຮືອນຢູ່ ຢູ່ອ່າງນຳເພິ່ນນັ້ນ. ໃຫ້ເລີຍ ເພິ່ນເບິ່ງກັນນີ້ເນາະ ຂອບໃຈຫຼາຍໆ. ແມ່ກໍບໍ່ມີເຮືອນຢູ່ເດ້ ຢູ່ກັບຜົວ ແລ້ວກໍມີພໍ່ແມ່ເບິ່ງແຍງນ້ອງນຳ. ຕອນນີ້ກໍມີແຕ່ອ້າຍ ທີມງານຂອງອ້າຍທີ່ຊ່ວຍເຫຼືອນ້ອງທີ່ສຸດ ກັບທາງທີມງານເຈ້ໜອມພ້ອມ ຂອບໃຈນຳອ້າຍຫຼາຍໆ. ໂດຍ ໂດຍ ໂອ້ຍ ບໍ່ເປັນຫຍັງ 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 ສູ້ໆ ເນາະ ຍິນດີເນາະ ເພາະວ່ານ້ອງກໍບໍ່ມີຫຍັງຕອບແທນບຸນຄຸນ. ຫຍັງກໍເລີຍແບບພາກັນໃຈເຢັນຫັ້ນນະ ພາກັນກິນເຂົ້າ ນັ່ງກິນເຂົ້າກິນນ້ຳແຫຼະ ຊິມາລານ້ອງເພິ່ນແຫຼະ ຊິເມືອເລີຍ ໂດຍ ຄວາມຄິດຫັ້ນນະ ເພາະວ່າອ້າຍເມືອກ່ອນເດີ ກໍສ່ຳນັ້ນ. ທາງເພິ່ນສົ່ງເຮືອນຢູ່ພຸ້ນນະ ບໍ່ໄດ້ເຫັນຫຍັງເລີຍນະ. ສະບາຍດີເດີພີ່ນ້ອງເດີ ນ້ອງພອນເຮັດແລ້ວ ໂອ້ຍ ເຊີໄພຄັກບາດນີ້. ເຊີໄພນີ້ບໍ່ວ່າດອກ ໃຫ້ຜູ້ໃຫຍ່ເພິ່ນມາຖ້ານີ້. ເປັນຫຍັງຜູ້ໃຫຍ່ເຮົາ. ໂດຍ ສາທຸ ຂອບໃຈ ຂອບໃຈ ສະບາຍດີພີ່ນ້ອງເບິດທຸກຄົນ ຂອບໃຈເດີ. ສະບາຍດີເດີ. ໂອ້ຍ ພີ່ນ້ອງເນາະ. ແມ່ຈັບກໍໄດ້ແມ່ ຈັບອັນນີ້ລູກ ລູກໝົດທຸກຄົນ ນີ້ຈັບອັນນີ້. ບ່າວຕຽງຈັບ ໂອ້ຍ ໄຟ ຟ້າວ ຟ້າວ ຢາກເອີຍ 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 ລູກຈັບສອງເບິ່ງ. ສາທຸ ສີລູກເລົ່າອັນເດີ ເຂົາຢາກກິນອັນນີ້ລູກ ກິນອັນນີ້ ຍົກກິນອັນນີ້. ນີ້ງານອັນບ່າວຕຽງ ບ່າວຍາວ ບ່າວຈັນລະ ອັນນີ້ເປັນອັນກິນໄດ້ ພໍໃຫ້ກິນ. ເພິ່ນໃຫ້ກິນ ກິນຫຍັງກໍໄດ້ຢູ່ໃນນີ້ເນາະ. ກິນຫຍັງກໍໄດ້ ແຕ່ວ່າຕ້ອງເນັ້ນຕົວນີ້ກ່ອນ ເນັ້ນຕົວນີ້ກ່ອນ. ຖ່າຍຮູບກ່ອນບໍ? ຖ່າຍຮູບກ່ອນນະ ມານັ່ງພີ້ ອັນນັ້ນ ພອນ ນັ່ງກ່ອນ ມານີ້ ມາ ມາ ອັນ ລູກໄຜ່ເຮົາກໍມາ ມາ ຖ່າຍຮູບກ່ອນ ພີ່ນ້ອງເນາະ. ວາງ ເອົາຫຍັງ ໄດ້ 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 ພໍ່ ມາ ນີ້ກໍໄດ້ນະ. ຫຼາຍຄົນເຫັນບໍ່ໝົດ ໂທລະສັບໜ້ອຍ. ອັນນັ້ນນະ ໃຊ່ ເອົາ ເຂົ້ານຳບໍ່ ໃຫ້ເພິ່ນຖ່າຍ. ມັນຢາກເກັບພາບບັນຍາກາດໄວ້ກ່ອນ. ຢາກຊຸນລະມຸນແດ່ເດີພີ່ນ້ອງເດີເນາະ ກໍເພາະວ່າ ຊຸນລະມຸນ. ແມ່ນ ບໍ່ຮູ້ເດ້ພີ່ນ້ອງເອີຍ. ຊິບໍ່ ຈັກເດີ ຊິກໍໄດ້ ອ່ະ ຈັກຊິກໍໄດ້ ໂອ້ ແພງກັນ ແພງກັນ. ເຈົ້າ ເຈົ້າ. ໃສ່ ໂອເຄແລ້ວວະ? ນັບໄດ້ແມ້ ທາງນີ້ກໍບໍ່ຮູ້ຕັ້ງໂຕ. ໜຶ່ງ ເດີ ຂໍໂທດຂໍອະໄພ. ນົບມືບາດໜຶ່ງມາ. ຂອບອົກຂອບໃຈນຳລູກນຳເຕົ້າ ໝົດທີມງານ. ໂດຍ ມີສຸຂະພາບແຂງແຮງ. ເປັນຫຍັງ? ໂດຍ ໂດຍ ຕະຫຼອດປອດໄພເດີ. ທັງລູກກໍດີໃຈເນາະ ທີ່ໄດ້ເປັນສ່ວນໜຶ່ງມາຊ່ອຍທາງນ້ອງເພິ່ນ. ຢ່າງໜ້ອຍກໍຄວາມຝັນເຮົາຄືກັນ ຄວາມຝັນຢາກເຮັດໃຫ້ນ້ອງເພິ່ນຫັ້ນນະ. ເຈົ້າ ອັນນີ້ກໍເຮັດໄດ້ແລ້ວກໍດີໃຈ. ເຈົ້າ ເປັນຈັ່ງໃດພໍ່ແມ່ວ່າງາມຢູ່ບໍ່ເຮືອນ? ງາມສຸດ ງາມສຸດ. ໃນນາມມື້ນີ້ກໍເປັນມື້ງາມຍາມດີ. ໂດຍ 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 ໂດຍ. ໃນນາມສຳເລັດເສັດສິ້ນການຕັ້ງເຮືອນຕັ້ງຊານໃຫ້ລູກໃພ້. ໂດຍ. ໃນນາມທີ່ເປັນຄອບຄົວທີ່ພົບອຸປະສັກ ໃນນາມເຂົ້າຖ້ຳ ແລ້ວກໍບໍ່ໄດ້ອອກມາຄືຜູ້ອື່ນ. ໂດຍ. ແລ້ວເຮົາເປັນພໍ່ເປັນແມ່ໃນນາມມື້ນີ້ກໍສຸດທີ່ດີອົກດີໃຈພາກພູມໃຈຕໍ່ທີມງານບ່າວຕຽງ ບ່າວຍາວ ບ່າວຈັນ ແລ້ວກໍທີມງານອື່ນໆ ຍົກຕົວຢ່າງຄືເຈ້ນ້ອມ ໂດຍ ທີ່ມີນ້ຳຈິດນ້ຳໃຈເອື້ອເຟື້ອ ເອື້ອອາລີມາອຸ້ມຊູຍູ້ໜູນໃຫ້ຄອບຄົວລູກສະໃພ້ເຮົາໄດ້ມີເຮືອນມີຊານ ໄດ້ມີບ່ອນພັກຮົ່ມຢູ່ ກໍສຸດທີ່ດີອົກດີໃຈ. ໃນນາມຂ້າພະເຈົ້າຜູ້ເປັນພໍ່ປູ່ ກໍຂໍອວຍໄຊໃຫ້ພອນໃຫ້ລູກຫຼານນ້ອງນຸ່ງ ທີ່ມີນ້ຳຈິດນ້ຳໃຈມາອຸ້ມຊູຍູ້ໜູນເດີນທາງຮອດເຮືອນຮອດຊານຕະຫຼອດປອດໄພດ້ວຍຄວາມສະຫວັດດີພາບ. ຂອບໃຈ. ໂດຍ ສາທຸ. ຂອບໃຈທັງພໍ່ທັງແມ່ ຫຼືວ່າທັງເອື້ອຍນ້ອງເບິດ ຄູ່ສູ່ທຸກຄົນໃນເມືອງລ່ອງແຈ້ງເນາະ ທີ່ຕ້ອນຮັບເປັນຢ່າງດີຄືກັນ ນີ້ກໍໄດ້. ທາງລູກເອງກໍຂໍຂອບມົກຂອບໃຈທີ່ທາງຄອບຄົວ ບໍ່ວ່າຊິເປັນພໍ່ແມ່ ຫຼືປູ່ຍ່າ ທາງນ້ອງພອນເອງກໍດີເນາະ ທາງການນຳເນາະ ຕັ້ງແຕ່ຂັ້ນບ້ານຮອດເມືອງ ທີ່ຕ້ອນຮັບທັງບ່າວຕຽງ ແລະກະທີມງານ ອຳນວຍຄວາມສະດວກໃຫ້ທຸກສິ່ງທຸກຢ່າງ ກໍຂອບມົກຂອບໃຈ ໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ກໍຂໍໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ໂອກາດໜ້າພາໃໝ່ກໍໄປເຈີກັນອີກ ເຈົ້າ ເນາະ ຮັກແພງກັນຕະຫຼອດໄປ. ເຈົ້າ. ໂດຍ ໂດຍ. ສຸດທ້າຍນີ້ພໍ່ກະໃນນາມເຮົາຜູກຂໍ້ຕໍ່ແຂນ ເພື່ອເປັນສິ່ງທີ່ອັນດີອັນງາມ ໃນນາມເປັນລູກເປັນຫຼານ. ຫຼັງຈາກນັ້ນແລ້ວກໍເຊີນຮ່ວມຮັບປະທານອາຫານ ໂດຍ ກິນເຂົ້ານຳພໍ່ນຳແມ່ນຳລູກສະໃພ້ ໂດຍ ແລ້ວກະທີມງານທາງການນຳຂອງເມືອງເພິ່ນ ກະໃຫ້ຢູ່ດີມີແຮງ ມີໂຊກມີໄຊ ເຮັດວຽກງານໃດກະໃຫ້ສຳເລັດວຽກງານນັ້ນ. ໂດຍ ສາທຸ. ສາທຸ. ເຮົາກໍຂໍຂອບອົກຂອບໃຈນຳທີມອ້າຍຫຼາຍໆ ທີ່ມາ. ມັນບໍ່ເຫັນນະ. ນັ່ງພີ້ກໍໄດ້. ຍັບມານີ້. ຈັບແລ້ວກໍຫັນໜ້າໄປພຸ້ນເດີ. ຫັນໜ້າໄປ ຫັນໜ້າໄປໃສ່ກ້ອງ ເພາະວ່າກ້ອງຢູ່ພຸ້ນ. ນັ່ງນີ້. ແປເບົາ. ໂອເຄ ໂອເຄ ເວົ້າໂລດ ນ້ອງຢາກເວົ້າຫຍັງກໍເວົ້າເລີຍ. ໂດຍ. ຂອບໃຈຫຼາຍໆທີ່ມາຊ່ວຍເຫຼືອນ້ອງເດີ ເພາະວ່ານ້ອງກໍບໍ່ມີເຮືອນຢູ່ ຈຸອ້າຍມາຊ່ວຍເຫຼືອນ້ອງ. ໃຫ້ເລີຍ. ເບິ່ງກັນນີ້ນະ ຂອບໃຈຫຼາຍໆ. ນ້ອງກໍບໍ່ມີເຮືອນຢູ່ເດ້ ຢູ່ກັບຜົວ ແລ້ວກໍມີພໍ່ແມ່ເບິ່ງແຍງນ້ອງນຳ. ຕອນນີ້ກໍມີແຕ່ອ້າຍ ທີມງານຂອງອ້າຍທີ່ຊ່ວຍເຫຼືອນ້ອງທີ່ສຸດ ກັບທາງທີມງານເຈ້ນ້ອງ ກໍຂອບໃຈນຳອ້າຍຫຼາຍໆ. ໂດຍ ໂດຍ ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ສູ້ໆ ເນາະ. ເພາະວ່ານ້ອງກໍບໍ່ມີຫຍັງຕອບແທນບຸນຄຸນຂອງພວກອ້າຍ ມີແຕ່ຂອບອົກຂອບໃຈນຳພວກອ້າຍຫຼາຍໆ ເພາະວ່າມີແຕ່ທາງເລັກນ້ອຍຕອບແທນບຸນຄຸນຂອງພວກອ້າຍ. ໂດຍ ຍັງໄງກໍຈະຊ່ວຍກັນເນາະ ມີແຕ່ບ່າວຕຽງເພິ່ນກະອີກໂດນເນາະ ນ້ອງເພິ່ນກໍເລີຍຕັ້ງຈິດຕັ້ງໃຈມາແຕ່ບ້ານ ວ່າຊິເຮັດເຮືອນໃຫ້ນ້ອງເພິ່ນ ຕາມຄວາມຝັນ ນ້ອງເພິ່ນວ່າຢາກໄດ້ເຮືອນ ເປັນເຮືອນ ກໍເລີຍບ່າວຕຽງຄິດວ່າຈະເຮັດໃຫ້ເພິ່ນດີໆຈັກໜ້ອຍ ເປັນເຮືອນດິນ ແລ້ວກໍກໍ່ຂຶ້ນ ກະບໍ່ໄດ້ຄິດດອກວ່າຊິໄດ້ຄັກ ໄດ້ປູກະໂລ ໄດ້ທາສີຮອດປານນີ້ ກໍເພາະຄວາມຕັ້ງຈິດຕັ້ງໃຈຂອງທັງບ່າວຕຽງ ແລະ ທີມງານ ເຫັນເຮົາຕັ້ງມົກຕັ້ງໃຈ ຜູ້ໃຫຍ່ກໍເລີຍຝາກມາຕື່ມຊ່ອຍອີກ ກໍເລີຍໄດ້ຮອດມື້ນີ້ເດີ. ອັນນີ້ກໍໃຫ້ຂອບ ບໍ່ແມ່ນແຕ່ທາງອ້າຍ ແລ້ວກໍຂອບຄຸນຜູ້ໃຫຍ່ເບິດທຸກຜູ້ທຸກຄົນທີ່ຊ່ອຍ. ແມ່ນ ເພາະວ່າມັນເປັນເງິນທັງອ້າຍ ແລ້ວກໍທີມງານແດ່ ແລ້ວກໍທັງຜູ້ໃຫຍ່ ທີ່ເພິ່ນເຫັນອ້າຍຕັ້ງໃຈຈະເຮັດເຮືອນໃຫ້ນ້ອງ ແລະເພິ່ນກໍເລີຍຝາກມາຕື່ມກັນ ຈົນມາຮອດມື້ນີ້ ຈົນໄດ້ທັງປູກະໂລ ທັງທາສີ ທັງອີ່ຫຍັງໃຫ້ມັນແລ້ວເບິດເລີຍນະ. ລຳພັງແຕ່ເງິນອ້າຍຜູ້ດຽວ ຫຼືທີມງານນີ້ ມັນກໍບໍ່ໄດ້ສ່ຳນີ້ດອກ. ຖືວ່າໄດ້ຮອດພີ້ກໍສຸດຍອດ ບ່າວຕຽງກໍບໍ່ຄາດຝັນຄືກັນ ພີ່ນ້ອງເອີຍເນາະ. ຝາກຂອບມົກຂອບໃຈຜູ້ໃຫຍ່ເພິ່ນແດ່ເດີ ເວົ້າໂລດຢູ່ທາງຕ່າງປະເທດ ໂດຍທົ່ວທຸກ ທັງໄທ ທັງລາວ ທັງຕ່າງປະເທດ ທົ່ວເບິດເລີຍ. ໂດຍ ຂອບໃຈຫຼາຍໆເດີ ທຸກຄົນທີ່ຊ່ວຍເຫຼືອ ທັງຝັ່ງໄທຝັ່ງລາວ ບໍ່ວ່າແຕ່ຢູ່ໃສ ກໍຂອບມົກຂອບໃຈທີ່ໂອນເງິນຊ່ວຍເຫຼືອໃຫ້ຕັ້ງເຮືອນເດີ. ຂອບມົກຂອບໃຈຫຼາຍໆ. ໂດຍ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ມີສຸຂະພາບແຂງແຮງເດີ. ໂດຍ ໂດຍ ເປັນຈັ່ງໃດຄວາມຮູ້ສຶກຕອນນີ້ ຫຼັງຈາກທີ່ຕອນນັ້ນຍັງຢູ່ເຮືອນເກົ່າໆຢູ່ ມານີ້ເຫັນເຮືອນໃໝ່? ກໍດີໃຈທີ່ສຸດ ເພາະວ່າ ຄິດຢູ່ບໍ່ວ່າຊິໄດ້ໄວປານນີ້? ບໍ່ ກໍບໍ່ຄິດວ່າຊິໄດ້ໄວປານນີ້ ກໍບໍ່ຄິດບໍ່ຝັນວ່ານ້ອງຊິໄດ້ເຮືອນໃໝ່ຢູ່. ນ້ອງກໍຍັງຄິດວ່າຊິໄດ້ຢູ່ເຮືອນຫຼັງເກົ່າອີກຄັ້ງໜຶ່ງ. ໂອ້ ໂດຍ ພີ່ນ້ອງເນາະ ທາງນ້ອງເພິ່ນກະຄວາມຝັນຢ່າງດຽວນີ້ຄືຢາກໄດ້ເຮືອນໃໝ່ພາລູກເຕົ້າຢູ່ເນາະ. ໂດຍ ເພາະນ້ອງເພິ່ນກໍຕັດສິນໃຈແລ້ວວ່າຊິບໍ່ເມືອບ້ານ ເພິ່ນຊິຢູ່ນຳປູ່ນຳຍ່າ ນຳພໍ່ນຳແມ່ຢູ່ນີ້ ເພິ່ນຖືວ່າຖືເອົາເປັນປູ່ຍ່ານີ້ເປັນພໍ່ແມ່ເລີຍ ເປັນຊ່ຳພໍ່ແມ່ແທ້ໆນະ ເພິ່ນຢາກຢູ່ນີ້ ແລ້ວບໍ່ໄປໃສ. ທາງບ່າວຕຽງ ແລ້ວກໍທີມງານກໍໄດ້ຕັດສິນໃຈເນາະ ຮ່ວມກັນເຮັດເຮືອນເຮັດຊານໃຫ້ເພິ່ນ ລວມທັງຜູ້ໃຫຍ່ໃຈບຸນກໍຝາກເງິນມາສົມທົບຊ່ອຍ ຈົນໄດ້ຮອດມື້ນີ້. ຄັ້ງແລກບ່າວຕຽງກໍຊິຄິດວ່າຊິບໍ່ຮອດພີ້ດອກ ພີ່ນ້ອງເອີຍ ຢ່າງໜ້ອຍກໍກໍ່ຂຶ້ນ ແລ້ວກໍມີສັງກະສີດັ່ງດີມຸງໃຫ້ເພິ່ນກໍຍັງໂອເຄລະ ມີຝາມີຫຍັງຈຸບເຈືອ ແຕ່ບາດນີ້ມັນເກີນຄາດ ຄືຜູ້ໃຫຍ່ເພິ່ນກໍຝາກມາຕື່ມນະ ມັນກໍເລີຍໄດ້ກະໂລອີກ ໄດ້ສີ ທາສີຫຍັງຄັກແນ່ຫັ້ນນະ ກໍຄືຄັກແນ່ເລີຍບາດນີ້ ພີ່ນ້ອງເນາະ. ບ່າວຕຽງກໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນທີ່ຊ່ອຍທັງນ້ອງເພິ່ນ ກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານເນາະ. ຄວາມຝັນນ້ອງພອນເປັນຈິງແລ້ວ ບັດນີ້ດີໃຈນຳເດີນ້ອງເດີ ໄດ້ເຮືອນໄດ້ຊານຢູ່ແລ້ວ. ພີ່ນ້ອງເອີຍ ມີແຕ່ທາງບ່າວຕຽງແລ້ວພາລະກິດນີ້ກໍຊິຂໍໂຕເດີນທາງກັບ ພີ່ນ້ອງເອີຍ ຊິມອບໝາຍໃຫ້ທາງຊ່າງເພິ່ນປູກະໂລໃຫ້ທາງນ້ອງເພິ່ນຕໍ່ ໃຫ້ມັນງາມ ໃຫ້ມັນຄັກ ແລ້ວໃຫ້ນ້ອງເພິ່ນສົ່ງຮູບເບິ່ງຕາມຫຼັງເດີ. ທາງອ້າຍກໍມີວຽກຈຳເປັນຄືອ້າຍວ່າຫັ້ນແຫຼະ ກໍຊິພາແມ່ໄປໂຮງໝໍ ກໍໄດ້ພາວກັບ ຫັ້ນແຫຼະ ກໍນັ້ນແນ່ພີ່ນ້ອງ ຈຳເປັນ ແມ່ບ່າວຕຽງກໍບໍ່ປ່ວຍແນ່ນະ ແຕ່ວ່າກໍຢາກຊ່ອຍນ້ອງເພິ່ນແນ່ ກໍຈັກຊິເຮັດຈັ່ງໃດ ຢາກຢູ່ໃຫ້ມັນຈັກແລ້ວຄັກກ່ອນ. ໃຫ້ເຮັດນານຳຫັ້ນແຫຼະ ຊຶ່ງເຮົາກໍເຮັດນາຄືກັນ ເຈົ້າ ກຳລັງຢູ່ໃນລະດູດຳນາ. ແມ່ນໆ ແຕ່ວ່າໃຈກໍຢາກມາຊ່ອຍ ເຈົ້າ ໄດ້ຊ່ຳນີ້ເຮົາກໍອຸ່ນໃຈແລ້ວ ເຈົ້າ ອຸ່ນໃຈແລ້ວ ເປັນພາລະ ໂດຍ ກໍສຸດທີ່ແລ້ວ ໂດຍ ເພາະວ່າເຮົາກໍ ແມ່ກໍປ່ວຍ ແຕ່ລະຄອບຄົວນີ້ກໍຍາກຫັ້ນແຫຼະ ກໍເລີຍໃຫ້ນ້ອງພາແມ່ໄປໂຮງໝໍແທນກ່ອນ ດຽວເຮົາຊິເມືອປ່ຽນເພິ່ນນະ. ກໍເລີຍວ່າບອກນ້ອງເພິ່ນວ່າ ອ້າຍຈຳເປັນ ຖ້າວ່າບໍ່ມີຫຍັງກໍຢາກຢູ່ ຈົນມັນຄັກແນ່ ຈົນໄດ້ຂຶ້ນເຮືອນພຸ້ນແຫຼະຈັ່ງເມືອນະ ຄວາມຄິດຂອງເຮົາ. ໂອເຄແລ້ວ ດີໃຈນຳເດີ ດີອົກດີໃຈນຳຫຼາຍໆເນາະ ດີໃຈນຳນ້ອງຫຼ້າ ທີ່ມາຮອດມື້ນີ້ເນາະ. ກິນອັນນີ້ຜູ້ລະຄຳສອງຄຳ. ໂດຍ ມາ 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 ມັນຕ້ອງໄດ້ກິນເດ້ເນາະ ຕອນນີ້ນະເຮົາໃສ່ຖົງເມືອ ເຄີຍຫຼາຍກໍນຳ ແຊບ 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 ຕັບບໍ່? ກິນບໍ່ໄດ້ ກິນບີ ບີ ແຊບ ແຊບ ແຊບ. ຈອກເຮົາໄດ້ ຈອກເຮົາໄດ້ເຄຍຕິ ບໍ່ໄດ້ກິນ ມີນ້ຳ ມີນ້ຳໄດ້ບໍ່? ນ້ຳເປົ່າໄດ້ບໍ່? ໂອ້ ໂທບອກກໍຍັງວ່າເນາະ ຄັນໂທເພິ່ນກໍຍັງບໍ່ໄດ້ ຖາມແຕ່ວ່າລົງມາແລ້ວບໍ່ ລົງມາແລ້ວບໍ່. ຍັງເຮັດວຽກບໍ່? ເອີ ໄດ້ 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 ນີ້ ບ່າວຕຽງເອີຍ ໂດຍ ວ່າມີປະຊຸມ ອໍ ບ່າຍໂມງເຄິ່ງ ປະຊຸມຕໍ່ ແລ້ວມັນ 1 ໂມງ ຊິກັບໄປຮອດພຸ້ນ ຂອບນ້ອງເດີ ໂດຍ ໂດຍ ກັບມື້ນີ້ບໍ່? ໂດຍ ໂດຍ ກັບເລີຍ ມີແຕ່ອັນນັ້ນ ດຽວອອກໄປຖ່າຍຮູບຖ່າຍຫຍັງ ໄດ້ ໄດ້ ກະນຳມາຮ່ວມ ກະດຽວ ໄດ້ ໄດ້ ມີເນາະ ສະຫາຍເລຂາ ເອີ ໂດຍ ໂດຍ ໄປ ໄປ ດຽວຖ່າຍຮູບກ່ອນ ດຽວຖ່າຍຮູບຖ່າຍຫ້ອຍກ່ອນ ເອີ ເພາະເພິ່ນອຸດສ່າມາສົ່ງມາຮ່ວມເດ້ ພີ່ນ້ອງເອີຍ ບ່າວຍາວເອງກໍຈະໄດ້ອອກໄປກ່ອນ ໄປຖ່າຍຮູບຖ່າຍຮອຍນຳທາງແກນນຳ ຫຼືວ່າທາງເຈົ້າເມືອງເພິ່ນ ພີ່ນ້ອງ ເພິ່ນມາຮ່ວມງານພິທີມື້ນີ້ເນາະ ຂອບອົກຂອບໃຈທາງອ້າຍເພິ່ນຫຼາຍໆເນາະ ທີ່ມີນ້ຳຈິດນ້ຳໃຈມາຊ່ອຍ. ເຮືອນໃຫຍ່ເນາະ ບໍ່ໄດ້ລວມຫ້ອງນ້ຳຫ້ອງຄົວ ຢູ່ຄົນລະຂ້າງ ມາຖ່າຍນຳດຽວ. ເອີ ເອົາ ຢູ່ນີ້ເລີຍກໍໄດ້ ມາຢືນນີ້ກໍເລີຍກໍໄດ້. ຊື່ຍາວບໍ່ເຈົ້າ? ໂດຍ ໂອ້ ສົມຊື່ເນາະ. ພອນເອີຍ ມາຖ່າຍຮູບນຳເພິ່ນແດ່ ແປັບໜຶ່ງ ແປັບໜຶ່ງ. ກ້ອງ ໄດ້ບໍ່? ມັນບໍ່ມືດບໍ່? ພອນເອີຍ ພອນເອີຍ ພອນເອີຍ. ຮະ? ຫ້ອງນອກບໍ່? ມາລໍ ເຊີໄພ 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 ໂດຍ ເຊີໄພແຮງ ໂອ້ໂຫ ແລ້ວ ເດີນທາງປອດໄພເດີ ໂດຍ ໂດຍ ມີໂອກາດຊິມາຢ້ຽມມາຢາມ ຂອບໃຈເດີ ເດີ ຂອບໃຈເດີ ໂດຍ ຂອບໃຈຫຼາຍໆ ໂດຍ ໂດຍ. ສຽງໜ້ອຍໜຶ່ງ ເນາະ ພີ່ນ້ອງເອີຍ ເກືອບບໍ່ທັນ ເກືອບບໍ່ທັນເພິ່ນ ຂອບໃຈ ຂອບໃຈ ຂອບໃຈເດີ ເຊັ່ນດຽວກັນເດີ ໂດຍ ໂດຍ ໂດຍ. ໂອ້ຍ ຮູ້ສຶກຜິດເລີຍບາດນີ້ ພີ່ນ້ອງເອີຍເນາະ. ໃຜນ້ອງພອນນະ? ເຊີໄພຄັບ ເຊີໄພຄັກເລີຍບາດນີ້. ເຈີສາວພອນ ນ້ອງພອນເພິ່ນເຊີໄພເນາະ ໂດຍ ວ່າອຶ້ງເລີຍ. ພີ່ນ້ອງເອີຍເນາະ ຈັກຊິເວົ້າຫຍັງບາດນີ້ ເວົ້າບໍ່ອອກເລີຍ ພີ່ນ້ອງເອີຍ ຕື່ນຕັນເນາະ. ໂຕອື່ນບໍ່ວ່າເລີຍ ໂຕໃຫ້ຜູ້ໃຫຍ່ມາຖ້ານີ້ເນາະ ມັນແບບວ່າມັນບໍ່ງາມ ຕ້ອງຂໍໂທດຈາກໃຈເລີຍເນາະ. ບໍ່ຮູ້ເດ້ ເພິ່ນບໍ່ບອກເດ້ ເພິ່ນບອກແຕ່ວ່າມີຂອງຊິເຊີໄພ. ໂດຍ ແມ່ນ ເຮົາບໍ່ຄິດວ່າຊິປານນີ້ ບໍ່ ອ້າຍຄິດນະວ່າຊ່ຳນັ້ນ ຊ່ຳພາຂວັນນະ. ນີ້ມານີ້ ພໍຢູ່ໃນ ເນາະ ມາຖາມດູ ລົງໂທດ ເປັນຈັ່ງໃດ? ບໍ່ບອກກັນດີໆ ລໍ ຊ່າງເຮັດກັນອັນນີ້ແທ້ ອັນນີ້ໝໍນ້ອຍໆ ນີ້ ເຫັນນ້ອງເພິ່ນໂທນຳໆ ຢູ່ ແຕ່ເຮົາຄິດວ່ານ້ອງເພິ່ນໂທຢາກເວົ້າເລື່ອງເຮືອນເລື່ອງຫຍັງນີ້ໃຫ້ມັນແລ້ວ ຄິດວ່າຊ່າງມາລໍມາຫຍັງນະ ເຮົາຄິດໄປຈັ່ງຊັ້ນ ພີ່ນ້ອງເອີຍ ແຕ່ບໍ່ຄິດວ່າຊິ ເພາະວ່າ ບອກກັນແນ່ ຄືວ່າລາວສົ່ງມາບອກຂ້ອຍ ລາວວ່າອ້າຍຊ່າງມາຖ້າແຕ່ເຊົ້າພຸ້ນແນ່. ຍັງມີອີກ ຍັງມີອີກ ເຈົ້າເມືອງມາລໍຖ້າ ບໍ່ມີໃຜເບິ່ງ ມາກ່ອນເນາະ. ຕອນນັ້ນຫາມັນບໍ່ມີສັນຍານ ກຳລັງລົງມາ. ເພິ່ນມາແຕ່ໂມງ 11 ໂມງ ໂອ້ ໄດ້ຢູ່ຊັ້ນເນາະ ສຽດໜ້ອຍໜຶ່ງ ສຽດໜ້ອຍໜຶ່ງ ນຶກວ່າເພິ່ນມາແຕ່ 7 8 ພຸ້ນຕິ. ໂອເຄແລ້ວ ອ້າວ ໂອ້ຍ ເອົາ ຈັ່ງໃດກໍສູ້ໆ ເດີນ້ອງເດີ ນ້ອງກໍສູ້ຕໍ່ໄປແລ້ວກັບລູກເຕົ້າ ເຮັດຈັ່ງໃດເນາະ ທາງນີ້ເພິ່ນກໍ ໂອ້ຍ ພີ່ນ້ອງເອີຍ ທາງບ່າວຕຽງເອງກໍຈັກແນວຊິວ່າເນາະ ກະເຮັດເຮືອນເຮັດຊານຫຼາຍຫຼັງນະ ນັບບໍ່ຖ້ວນນະ ແຕ່ເປັນຄັ້ງແລກທີ່ທາງລະດັບການນຳຂອງເມືອງຂອງແຂວງເພິ່ນມາເນາະ ຕ້ອນຮັບຜູກຄໍຕໍ່ແຂນ ບາຍສີສູ່ຂວັນ ທານອາຫານນຳເນາະ. ໂດຍ ດີ ທາງວຽກເພິ່ນກໍເຂົ້າໄປແດ່ວ່າຊັ້ນ. ພໍດີແລ້ວ ຂ້ອຍກໍທັນກິນເຂົ້າພໍດີ ກິນແຕ່ເຝີຊື່ ພໍດີເລີຍ. ແລ້ວກິນເຂົ້າຈັກມື້ ເມືອ ຄ່ອຍເມືອ ເອົາແຂມາໃຫ້ກັນ. ໂອ້ຍ ຕາຍແລ້ວບາດ ແມ່ນດີບໍ່ພອນ? ແມ່ນ ເອົາກ້ອຍປາເຂ ເດ້ພີ່ນ້ອງເດີ ນີ້ໆ. ໂດຍ ແຕ່ບ່າວຕຽງກໍຊິຂໍຕົວຮັບປະທານອາຫານ ທັງນຳຄອບຄົວນ້ອງພອນ ແລ້ວກໍຊິຂໍຕົວເດີນທາງກັບ. ໂດຍ ຊ່າງມາບໍ່? ສ້າງມາຜູ້ດຽວ ລາວມາຢູ່. ດຽວເຮົາຈຶ່ງລົງໄປຄຸຍເນາະ. ລາວມາກິນເຂົ້າແລ້ວບໍ່? ເອີ້ນເພິ່ນມາກິນເຂົ້ານຳເນາະ. ເພິ່ນໄປຢູ່. ໂອເຄ ໂອເຄ ເອົາ ມີແຕ່ໃນນັ້ນແຫຼະ ດຽວບ່າວຕຽງກະຊິລົງຕໍ່ເຮືອນນ້ອງພອນເນາະ ກະຊິກິນເຂົ້າກິນນ້ຳນຳນ້ອງເພິ່ນກ່ອນ ກະເຊີໄພຫຼາຍສຳລັບມື້ນີ້ ກະບໍ່ຄິດບໍ່ຝັນວ່າທາງແມ່ນເມືອງ ທາງການນຳຂອງພັກລັດເພິ່ນຊິມາຕ້ອນຮັບຢ່າງລົ້ນຫຼາມເນາະ. ແລ້ວກະກ່ອນອື່ນກະສິ່ງທີ່ຂາດໄປບໍ່ໄດ້ກໍຄືຂອບມົກຂອບໃຈ FC ເຮົາຄືເກົ່າທີ່ຕິດຕາມ ແລ້ວກະໃຫ້ກຳລັງໃຈ ລວມເຖິງຜູ້ທີ່ຝາກເງິນຝາກຄຳມາໃຫ້ທາງບ່າວຕຽງ ແລ້ວກະທາງທີມງານເບິດທຸກຄົນແຫຼະ ທີ່ວ່າເປັນສະພານບຸນເຮັດເຮືອນໃຫ້ນ້ອງພອນໃນຄັ້ງນີ້. ກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ທຸກຄົນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ເດີນທາງໄປທາງໃດກໍຕະຫຼອດປອດໄພ ເຈົ້າໃຫ້ມາສ່ຳໃດກໍຂໍໃຫ້ໄຫຼກັບຄືນຫາເຈົ້າ ຮ້ອຍເທົ່າພັນເທົ່າ ເດີເນາະ. ສາທຸເນາະ ຂອບໃຈຫຼາຍໆ ສຸດໆ ດີໃຈ ນະ. ໄປກິນເຂົ້າກິນນ້ຳນຳກັນ ຢູ່ດີມີແຮງ. ໄປພີ່ນ້ອງເອີຍ ມີແຕ່ນັ້ນແຫຼະ ດຽວບ່າວຍາວຈະຂໍຮັບປະທານອາຫານກ່ອນເນາະ. ທາງເຖົ້າແມ່ລາວກະກຳລັງປີ້ງເປັດ ພີ່ນ້ອງເອີຍເນາະ. ບໍ່ຄິດບໍ່ຝັນວ່າເພິ່ນຈະມາແບບນີ້ ພີ່ນ້ອງເອີຍເນາະ. ເອົາ ຖືວ່າທາງບ່າວຍາວເອງກໍຊິໄດ້ຂໍຈົບກ່ອນ ເປັນຄລິບສັ້ນໆຊະ ພີ່ນ້ອງເອີຍ. ຄລິບນີ້ກໍຂໍຂອບຄຸນຂອບຄຸນທາງທ່ານເຈົ້າເມືອງແກນນຳເພິ່ນຫຼາຍໆ ທີ່ມາຮ່ວມງານເນາະ. ຂອບຄຸນຂອບຄຸນ ພີ່ນ້ອງເອີຍເນາະ. ເຮົາຊິກັບປະແດ່ ຈັ່ງໃດຄ່ອຍ ເລີຍພໍ່ ປັ່ນເຂົ້າກ່ອນເດີ. ເດີ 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 ໄດ້ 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 ໄດ້. ອ້າຍໄປ ເອົາ ຄລິບນີ້ຂໍຕົວກ່ອນວ່າ ສະບາຍດີກັນເດີ ເນາະ. ເອົາ ພີ່ນ້ອງ ຢູ່ດີມີແຮງເນາະ.